ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ເຮົາລອງມາຄິດໄລ່ນຳກັນ ຫຼືວ່າລອງມາຄຳນວນນຳກັນເບິ່ງວ່າ ຄວາມສູນເສຍທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາບວກອິດສະຣາເອວ ກັບຝັ່ງຂອງອີຣານນັ້ນ ໃນການຕໍ່ສູ້ກັນນັ້ນ ຄວາມສູນເສຍຂອງຝ່າຍໃດຈະຫຼາຍກວ່າກັນ ແລະ ຝ່າຍໃດຈະເປັນຝ່າຍໄດ້ປຽບໃນການຕໍ່ສູ້ກັນໃນຄັ້ງນີ້ ທ່ານຜູ້ຊົມ. ເຮົາລອງມາຄຳນວນນຳກັນລອງເບິ່ງ ທ່ານຜູ້ຊົມ. ຂ້າພະເຈົ້າເຊື່ອແນ່ວ່າໃນການເຮັດສົງຄາມ ບໍ່ວ່າຈະເປັນປະເທດໃດກໍແລ້ວແຕ່ ຕ້ອງເກີດມີການສູນເສຍເປັນເລື່ອງທຳມະດາ ທ່ານຜູ້ຊົມ. ແຕ່ການສູນເສຍດັ່ງກ່າວນັ້ນ ມັນຈະໜ້ອຍ ຫຼືວ່າຫຼາຍ ແລະ ມັນຄຸ້ມຄ່າກັບການລົງທຶນໄປນັ້ນຫຼືບໍ່ ອັນນັ້ນຄືສິ່ງທີ່ຄວນຄິດ ແລະ ກໍພິຈາລະນານຳກັນ ທ່ານຜູ້ຊົມ. ສຳລັບຄວາມສູນເສຍໃນຝັ່ງຂອງອີຣານນັ້ນ ກໍແນ່ນອນແຫຼະທ່ານຜູ້ຊົມ, ເພາະອີຣານນັ້ນກໍຖືກລຸມກິນໂຕະຈາກສະຫະລັດອາເມລິກາກັບອິດສະຣາເອວຢູ່ ແລະ ອາເມລິກາເອງກໍຊິງລົງມືກ່ອນ. ການທີ່ພວກເຂົາເຫຼົ່ານັ້ນ ຫຼືວ່າສະຫະລັດອາເມລິການັ້ນ ໄດ້ຊິງລົງມືກ່ອນນັ້ນ ຖືວ່າໄດ້ມີການລັອກເປົ້າ ເລືອກເປົ້າຈຸດສຳຄັນໆຂອງອີຣານເປັນທີ່ຮຽບຮ້ອຍແລ້ວ. ເພາະສະນັ້ນ ຜົນຕາມມາຈຶ່ງກໍ່ໃຫ້ເກີດຄວາມສູນເສຍອັນມະຫາສານທີ່ບໍ່ສາມາດປະເມີນລາຄາໄດ້ນັ້ນເອງ ທ່ານຜູ້ຊົມ. ອີຣານນັ້ນໄດ້ມີການສູນເສຍຊັບພະຍາກອນ ຫຼືວ່າບຸກຄົນລະດັບສູງ ເຊິ່ງເປັນຊົນຊັ້ນປົກຄອງຂອງອີຣານ ເຊັ່ນວ່າ ຜູ້ນຳສູງສຸດຂອງອີຣານນັ້ນເອງ. ນອກຈາກນັ້ນ, ອີຣານກໍຍັງສູນເສຍບຸກຄົນສຳຄັນທາງການທະຫານນຳອີກດ້ວຍ, ໂດຍສະເພາະແມ່ນນາຍພົນຜູ້ບັນຊາການທະຫານ ແລະ ກໍອະດີດປະທານາທິບໍດີຂອງອີຣານກໍເສຍຊີວິດເຊັ່ນດຽວກັນ, ເນື່ອງຈາກວ່າອາເມລິການັ້ນໂຈມຕີແບບບໍ່ເລືອກສະຖານທີ່ ແລະ ກໍບໍ່ໄດ້ຈຳກັດສະເພາະໂຈມຕີໃນຖານທັບ ຫຼືວ່າໃນກອງທັບຂອງອີຣານເທົ່ານັ້ນ. ແຕ່ອາເມລິກາເອງກໍພະຍາຍາມສ້າງຄວາມເສຍຫາຍໃຫ້ກັບອີຣານນັ້ນຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້, ບໍ່ວ່າຈຸດດັ່ງກ່າວນັ້ນ ຫຼືວ່າເປົ້າໝາຍດັ່ງກ່າວນັ້ນ ຈະເປັນເປົ້າໝາຍທາງພົນລະເຮືອນ ຫຼືວ່າເປັນພື້ນຖານໂຄງລ່າງທີ່ຮັບໃຊ້ທາງພົນລະເຮືອນກໍຕາມ ທ່ານຜູ້ຊົມ. ອາເມລິກາກັບອິດສະຣາເອວນັ້ນ ເລືອກທີ່ຈະໂຈມຕີ ແລະ ກໍສ້າງຄວາມເສຍຫາຍ, ສ້າງຄວາມເດືອດຮ້ອນໃຫ້ກັບອີຣານຫຼາຍທີ່ສຸດນັ້ນເອງ ທ່ານຜູ້ຊົມ. ທ່ານ ອາລີ ຄາເມເນອີ ເຊິ່ງເປັນຜູ້ນຳສູງສຸດ ແລະ ກໍເປັນຜູ້ນຳທາງດ້ານຈິດວິນຍານຂອງອີຣານນັ້ນ ກໍຖືກສະຫະລັດອາເມລິກາໂຈມຕີ ແລະ ກໍເສຍຊີວິດໃນຂະນະທີ່ກຳລັງປະຊຸມກັນກັບຜູ້ບັນຊາການທະຫານ ແລະ ກໍເຫຼົ່າທັບຫຼາຍໆທ່ານໃນເວລາດຽວກັນ. ເຫດຜົນສ່ວນໜຶ່ງທີ່ພວກເຂົາເຫຼົ່ານັ້ນເສຍຊີວິດພ້ອມກັນນັ້ນ ກໍສືບເນື່ອງມາຈາກພວກເຂົາເຫຼົ່ານັ້ນໄດ້ປະຊຸມຮ່ວມກັນແບບສຸກເສີນນັ້ນເອງ ແລະ ແນ່ນອນ ມັນຈະຕ້ອງມີສາຍລັບຂອງສະຫະລັດອາເມລິກາກັບອິດສະຣາເອວ ຄອຍສອດແນມ ແລະ ກໍປະຈຳການຢູ່ໃນທີ່ນັ້ນຢ່າງແນ່ນອນ, ຈຶ່ງສືບຮູ້ໄດ້ວ່າການເຄື່ອນໄຫວຂອງບຸກຄົນສຳຄັນຂອງອີຣານນັ້ນ ຈະໄປໃສ, ຢູ່ໃສ, ເຮັດຫຍັງ ແລະ ກໍປະຊຸມກັນຕອນໃດ, ແລ້ວແຈ້ງໃຫ້ທາງອາເມລິກາກັບອິດສະຣາເອວນັ້ນລົງມືໂຈມຕີ, ຈຶ່ງເກີດການສູນເສຍດັ່ງກ່າວນັ້ນ. ນອກຈາກການສູນເສຍຊີວິດ ແລະ ກໍຊັບສິນແລ້ວ, ອີຣານເອງກໍຍັງມີການສູນເສຍ ໂດຍສະເພາະແມ່ນຈຸດຍຸດທະສາດທີ່ສຳຄັນ, ໂດຍສະເພາະແມ່ນພື້ນຖານໂຄງລ່າງທາງດ້ານເສດຖະກິດນັ້ນ ກໍຖືກທຳລາຍເຊັ່ນດຽວກັນ, ເພາະກຸງເຕຮະຣານຂອງອີຣານນັ້ນ ກໍເປັນເປົ້າໝາຍທີ່ຖືກໂຈມຕີຂອງສະຫະລັດອາເມລິກາ ແລະ ອິດສະຣາເອວອີກເປົ້າໝາຍໜຶ່ງ ທ່ານຜູ້ຊົມ. ເພາະສະນັ້ນ ຈຶ່ງເຮັດໃຫ້ພື້ນຖານໂຄງລ່າງຫຼາຍແຫ່ງທີ່ຮັບໃຊ້ທາງພົນລະເຮືອນ ແລະ ທາງການທະຫານຂອງອີຣານນັ້ນ ຖືກທຳລາຍເສຍຫາຍໄປຕາມໆກັນ ທ່ານຜູ້ຊົມ. ອັນນັ້ນຄືຄວາມເສຍຫາຍທາງຝັ່ງຂອງອີຣານ. ບັດນີ້ເຮົາລອງມາເບິ່ງຄວາມເສຍຫາຍຂອງອາເມລິກາກັບອິດສະຣາເອວລອງເບິ່ງ. ແນ່ນອນ, ນອກຈາກອາເມລິກາຈະໂຈມຕີເຮັດໃຫ້ອີຣານເສຍຫາຍແລ້ວ, ສຳລັບອາເມລິກາກັບອິດສະຣາເອວເອງກໍເສຍຫາຍເຊັ່ນດຽວກັນ ທ່ານຜູ້ຊົມ. ໂດຍສະເພາະຫຼັງຈາກທີ່ອາເມລິການັ້ນຮ່ວມມືກັບອິດສະຣາເອວໂຈມຕີປະເທດອີຣານໃນຮອບທຳອິດ ຫຼືວ່າຊິງລົງມືໂຈມຕີກ່ອນແລ້ວ, ອີກ 2 ຊົ່ວໂມງຖັດມາ ອີຣານເອງກໍໄດ້ເປີດສາກບຸກໂຈມຕີບັນດາຈຸດຍຸດທະສາດຕ່າງໆຂອງສະຫະລັດອາເມລິກາກັບອິດສະຣາເອວ. ໃນສ່ວນຂອງອິດສະຣາເອວນັ້ນ, ອີຣານເອງກໍໄດ້ເລືອກໂຈມຕີຈຸດຍຸດທະສາດ, ຈຸດສຳຄັນໆຂອງອິດສະຣາເອວ, ບໍ່ວ່າຈະເປັນຈຸດຍຸດທະສາດທາງດ້ານການເມືອງການປົກຄອງ, ຈຸດຍຸດທະສາດທາງດ້ານການທະຫານ ແລະ ຈຸດຍຸດທະສາດທາງດ້ານເສດຖະກິດຂອງອິດສະຣາເອວ. ຕ່າງກໍຖືກອີຣານທຳລາຍຮາບຄາບໄປຕາມໆກັນ, ໂດຍສະເພາະແມ່ນຢູ່ທີ່ກຸງເຢຣູຊາເລັມ ແລະກໍກຸງເທວອາວິດ ເຊິ່ງເປັນເມືອງຫຼວງເກົ່າຂອງອິດສະຣາເອວ, ຕ່າງກໍຖືກທຳລາຍຮາບຄາບເປັນໜ້າກອງໄປຕາມໆກັນ. ສ່ວນວ່າເມືອງທ່າໄຮຟາ ເຊິ່ງເປັນເມືອງເສດຖະກິດ ແລະກໍເປັນເມືອງໃຫຍ່ອັນດັບສອງຂອງອິດສະຣາເອວນັ້ນ, ອີຣານເອງກໍໄດ້ຊັດຈະຫຼວດ ຫຼືວ່າຊັດຫາຜົນເຫຼັກຂະໜາດໃຫຍ່ໄປໃສ່ຈຸດດັ່ງກ່າວ, ເຮັດໃຫ້ຈຸດດັ່ງກ່າວນັ້ນ ເຊິ່ງເປັນຈຸດທ່າເຮືອ ຫຼືວ່າຈຸດທຽບສິນຄ້າ ແລະອາວຸດຍຸດໂທປະກອນທາງການທະຫານຕ່າງໆນັ້ນ ຖືວ່າສຳຄັນທີ່ສຸດສຳລັບອິດສະຣາເອວນັ້ນ ກໍຖືກອີຣານທຳລາຍຮາບຄາບໄປເຊັ່ນດຽວກັນ ທ່ານຜູ້ຊົມ. ເຮັດໃຫ້ທຸກຢ່າງທີ່ເປັນພື້ນຖານໂຄງລ່າງທີ່ສຳຄັນຂອງອິດສະຣາເອວ ໃນປະເທດອິດສະຣາເອວເວລານີ້ ແມ່ນເປັນເປົ້າໝາຍໂຈມຕີ ແລະກໍຖືກອີຣານທຳລາຍຮາບຄາບໜັກທີ່ສຸດເທົ່າທີ່ເຄີຍເກີດຂຶ້ນໃນປະຫວັດສາດຂອງອິດສະຣາເອວ ທ່ານຜູ້ຊົມ. ບັດນີ້ເຮົາມາເບິ່ງຄວາມເສຍຫາຍໃນສ່ວນຂອງອາເມລິກາ. ສຳລັບອາເມລິການັ້ນ, ອີຣານເອງກໍຈັດໜັກຈັດເຕັມເຊັ່ນດຽວກັນ ທ່ານຜູ້ຊົມ. ເພາະກ່ອນເກີດສົງຄາມນັ້ນ, ອີຣານເອງກໍເຄີຍອອກມາປະກາດແລ້ວວ່າ ຖ້າຫາກວ່າສະຫະລັດອາເມລິກາກັບອິດສະຣາເອວນັ້ນ ບຸກໂຈມຕີປະເທດອີຣານກ່ອນ, ອີຣານເອງກໍຈະສວນກັບອາເມລິກາ ແລະກໍອິດສະຣາເອວແບບໜັກໜ່ວງ ແລະບໍ່ເຄີຍມີມາກ່ອນໃນປະຫວັດສາດຢ່າງແນ່ນອນ ທ່ານຜູ້ຊົມ. ແລະອີຣານເອງກໍບໍ່ເຮັດໃຫ້ຜິດຫວັງ ທ່ານຜູ້ຊົມ. ຫຼັງຈາກທີ່ສະຫະລັດອາເມລິກາຖະຫຼົ່ມອີຣານເປັນທີ່ຮຽບຮ້ອຍແລ້ວ, 2 ຊົ່ວໂມງຖັດມາ, ອີຣານກໍຈັດໜັກຈັດເຕັມຖະຫຼົ່ມຈຸດຍຸດທະສາດຂອງສະຫະລັດອາເມລິກາໃນພູມິພາກຕາເວັນອອກກາງ, ບໍ່ວ່າຈະເປັນສູນກາງການຄວບຄຸມທາງດ້ານການທະຫານຂອງສະຫະລັດອາເມລິກາ ຢູ່ທີ່ດູໄບ ຫຼືວ່າຢູ່ທີ່ UAE, ບໍ່ວ່າຈະເປັນຖານທັບຂອງສະຫະລັດອາເມລິກາທີ່ປະຈຳຢູ່ໃນພູມິພາກຕາເວັນອອກກາງ, ບໍ່ວ່າຈະເປັນແຫຼ່ງຜົນປະໂຫຍດຂອງສະຫະລັດອາເມລິກາຢູ່ໃນພູມິພາກຕາເວັນອອກກາງ. ອີຣານນັ້ນໄດ້ຍິງຖະຫຼົ່ມກອງເຮືອຂອງສະຫະລັດອາເມລິກາປະຈຳຢູ່ໃນພູມິພາກຕາເວັນອອກກາງ. ສ່ວນວ່າກອງທັບ ຫຼືວ່າຖານທັບຂອງສະຫະລັດອາເມລິກາທີ່ປະຈຳຢູ່ໃນພູມິພາກຕາເວັນອອກກາງ ກໍຖືກອີຣານຖະຫຼົ່ມຍ່ອຍຍັບໄປຕາມໆກັນ, ບໍ່ວ່າຈະເປັນຖານທັບຂອງສະຫະລັດອາເມລິກາທີ່ປະຈຳຢູ່ໃນປະເທດກາຕາ, ປະເທດບາເຣນ, ປະເທດຈໍແດນ, ປະເທດຊາອຸດີອາຣາເບຍ ແລະ ປະເທດຄູເວດ ເປັນຕົ້ນ. ບັນດາຖານທັບເຫຼົ່ານີ້ ຕ່າງກໍຖືກອີຣານຈັດໜັກຈັດເຕັມໄປຕາມໆກັນ. ມີການປະເມີນກັນວ່າ ແລະກໍມີບາງສຳນັກຂ່າວໄດ້ອອກມາລາຍງານໃຫ້ຮູ້ວ່າ ມາຮອດປັດຈຸບັນນີ້ ມີທະຫານຂອງສະຫະລັດອາເມລິການັ້ນໄດ້ເສຍຊີວິດແລ້ວປະມານຢູ່ 560 ກວ່າຄົນ ແລະ ບາດເຈັບອີກນັບພັນຄົນ ທ່ານຜູ້ຊົມ. ອັນນັ້ນຄືຄວາມສູນເສຍທາງດ້ານກຳລັງພົນ ແລະ ອາວຸດຍຸດໂທປະກອນຕ່າງໆຂອງສະຫະລັດອາເມລິກາ ທີ່ປະຈຳຢູ່ໃນພູມິພາກຕາເວັນອອກກາງ, ເຊິ່ງເຮົາຈະສັງເກດເຫັນວ່າ ຄວາມເສຍຫາຍທີ່ເກີດຂຶ້ນກັບກອງທັບຂອງສະຫະລັດອາເມລິກາໃນຄັ້ງນີ້ນັ້ນ ແມ່ນເສຍຫາຍໜັກໜ່ວງທີ່ສຸດ ທ່ານຜູ້ຊົມ ແລະ ເສຍຫາຍໜັກເທົ່າທີ່ອາເມລິກາເຄີຍຖືກໂຈມຕີມາກ່ອນນັ້ນເອງ ທ່ານຜູ້ຊົມ. ງານນີ້ກໍບອກໄດ້ຄຳດຽວວ່າ ອີຣານນັ້ນຈັດໜັກຈັດເຕັມໃຫ້ກັບອິດສະຣາເອວ ແລະ ສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ນອກຈາກອີຣານຈະຈັດໜັກຈັດເຕັມໃຫ້ກັບອິດສະຣາເອວແລ້ວ, ອີຣານເອງກໍຍັງໄດ້ຈັດໜັກຈັດເຕັມໃຫ້ກັບຖານທັບຂອງອັງກິດທີ່ປະຈຳຢູ່ໄຊປາດ. ເຫດຜົນກໍສືບເນື່ອງມາຈາກວ່າ ອັງກິດນັ້ນໄດ້ອອກມາປະກາດວ່າ ຈະເຂົ້າຮ່ວມສູ້ຮົບຄຽງບ່າຄຽງໄຫຼ່ກັບອິດສະຣາເອວ ແລະ ອາເມລິການັ້ນເອງ ແລະ ພ້ອມທີ່ຈະໃຫ້ອາເມລິກາກັບອິດສະຣາເອວນັ້ນໃຊ້ຖານທັບຂອງຕົນເອງໃນໄຊປັດນັ້ນ ຍິງຖະຫຼົ່ມ ຫຼືວ່າລຳລຽງອາວຸດຍຸດໂທປະກອນຕ່າງໆ ເພື່ອໄປຖະຫຼົ່ມປະເທດອີຣານ. ເພາະສະນັ້ນ ອີຣານບໍ່ລີລໍ ທ່ານຜູ້ຊົມ, ອີຣານສວນກັບປະເທດອັງກິດ, ໂດຍສະເພາະແມ່ນຖານທັບຂອງອັງກິດຢູ່ທີ່ປະເທດໄຊປັດ ຫຼືວ່າຢູ່ທີ່ໄຊປັດທັນທີ ທ່ານຜູ້ຊົມ, ເຮັດໃຫ້ຖານທັບດັ່ງກ່າວນັ້ນກໍມີຄວາມສ່ຽງສູງທີ່ຈະຖືກຖະຫຼົ່ມໃນຮອບໜັກໆຈາກອີຣານໃນອະນາຄົດອັນໃກ້ນີ້ຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນຄືຄວາມເສຍຫາຍຄ່າວໆທີ່ມັນເກີດຂຶ້ນກັບສະຫະລັດອາເມລິກາ. ພ້ອມກັນນັ້ນ, ຄວາມເສຍຫາຍກ່ຽວກັບອາວຸດຍຸດໂທປະກອນຕ່າງໆ, ໂດຍສະເພາະແມ່ນເຣດາທີ່ມີຄວາມທັນສະໄໝສູງຂອງອາເມລິກາ, ລະບົບປ້ອງກັນໄພທາງອາກາດຂອງອາເມລິກາໃນພູມິພາກຕາເວັນອອກກາງນັ້ນ, ຕ່າງກໍຖືກອີຣານທຳລາຍໃຫ້ເສຍຫາຍໜັກໜ່ວງໄປຕາມໆກັນເຊັ່ນດຽວກັນ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນລະຫວ່າງສອງຝ່າຍ ລະຫວ່າງສະຫະລັດອາເມລິກາ, ອິດສະຣາເອວ ແລະ ອີຣານນັ້ນເອງ ທ່ານຜູ້ຊົມ. ເຊິ່ງມີການຄາດການວ່າສົງຄາມທີ່ມັນເກີດຂຶ້ນໃນຄັ້ງນີ້ ອາດຈະກິນເວລາອີກດົນ ແລະ ສິ່ງນີ້ຄືສິ່ງທີ່ສະຫະລັດອາເມລິກາຕົກສະທ້ານຢ້ານກົວທີ່ສຸດ ທ່ານຜູ້ຊົມ, ເພາະອີຣານນັ້ນບໍ່ຕ້ອງການໃຫ້ອາເມລິການັ້ນຈົບໄວ ແລະ ກໍເຄລມໄວ. ຖ້າວ່າສົງຄາມຍືດເຍື້ອ ຫຼືວ່າຍາວໄປ ຈະເຮັດໃຫ້ອາເມລິການັ້ນເສຍຫາຍໜັກໜ່ວງຢ່າງແນ່ນອນ ທ່ານຜູ້ຊົມ. ສະບາຍດີ.